ຍັງບໍ່ຄັກຊິແລ້ວທຸກຄົນ. ເອີຍ ຫຼາຍອັນໂພດນະ ເຮົາວຽກເນາະ. ນ້ຳກະຢູ່ເປັນອັນນີ້ແຫຼະ ຖາມວ່າມັນມີບັນຫາບໍ່ ກະພໍແບັດເຕີຣີ ພໍແບັດເຕີຣີ. ບາງຄົນກະຖາມວ່າເປັນຫຍັງເຈົ້າຄືບໍ່ຕັດຟືນຕັດຫຍັງໃຫ້ເປັນຫຍັງ ບໍ່ທັນ ວຽກຫຼາຍຄົນ. ແຈ່ມບອກເລີຍ ໃຊ້ດີແທ້ດີວ່າທຸກຄົນ ຢາກໄດ້ຊື້ກໍຊື້. ໃຊ້ດີແຮງເນາະ ຮຽບຮ້ອຍ. ສະບາຍດີຕອນແລງທຸກຄົນເນາະ. ແລງມື້ນີ້ນີ້ກໍຊິພາທຸກຄົນໄປລອງເລື່ອຍໃໝ່ເນາະ ແຕ່ວ່າມາເບິ່ງອັນນີ້ກ່ອນ ມາເບິ່ງຄອງນ້ຳເຮົາກ່ອນເນາະ. ຕອນນີ້ນີ້ກະຝົນຕົກໝົດມື້ ໝົດມື້ ໝົດມື້ ໝົດມື້ທຸກຄົນເນາະ ບໍ່ມີໂອກາດໄດ້ເຊົາເລີຍ. ຫາກໍມີໂອກາດເຊົາມື້ກີ້ນີ້ນະທຸກຄົນ ເຫັນບໍ່ ມັນຍັງປຽກໆຢູ່ເນາະ ເຫິງນ້ຳຍັງອຸ້ມຂັງຢູ່ນີ້ຢູ່. ແຕ່ວ່າຖາມວ່າເຮົາໄດ້ນຳໃຊ້ນ້ຳນີ້ບໍ່ ກໍບໍ່ໄດ້ນຳໃຊ້ແຫຼະທຸກຄົນ. ແຕ່ຖາມວ່າມັນເກີດບັນຫາບໍ່ ກໍບໍ່ມີບັນຫາຫຍັງເນາະ ທີ່ວ່າມັນຂັງຢູ່ນີ້ກໍໄດ້ ກະຖິ້ມມັນໄວ້ນີ້ແຫຼະເນາະ. ຕອນນີ້ນີ້ກະບໍ່ໄດ້ເຮັດຄອງດອກທຸກຄົນ ເພາະວ່າຍັງຫຼາຍວຽກໂພດທຸກຄົນເນາະ. ໂອ້ ທີ່ຈິງແມ່ຈັນໃຊ້ໄປຕັດຫຍ້າຢູ່ສວນພຸ້ນ ກະບໍ່ມີໂອກາດໄດ້ໄປຈັກເທື່ອເນາະ. ຫຼາຍອັນຫຼາຍຢ່າງຫຼາຍແນວເນາະ ທີ່ຈະຕ້ອງເຮັດ. ເບິ່ງມື້ນີ້ນີ້ກະ ພາທຸກຄົນມາເບິ່ງນ້ຳຄອງນີ້ ເຫັນບໍ່ທຸກຄົນ ມັນຄ່ອຍໆລົງມາຄ່ອຍໆ ມັນບໍ່ແຮງດອກທຸກຄົນ. ຖືວ່າຄັນຊິທຽບນີ້ ສີ່ມື້ນີ້ມານີ້ ຄືເປັນມື້ທີ່ຄ່ອນຂ້າງວ່າແຮງສົມຄວນແລ້ວນະທຸກຄົນ. ນ້ຳທີ່ໄຫຼມາກໍຄືເຕີບໜຶ່ງແລ້ວທຸກຄົນ. ຖາມວ່າເປັນລິມິດຂອງມັນບໍ່ ກໍຍັງເທື່ອທຸກຄົນ ແຕ່ວ່າມັນກະ ໂຕຄິດວ່າມັນແຮງສົມຄວນແລ້ວເດ້ ສ່ຳນີ້ນີ້ ຖືວ່າເຕີບໜຶ່ງເນາະ. ແຕ່ວ່າມັນກະມາຄາຢູ່ ມາຢຸດຢູ່ກັບຄອງເຮົານີ້ເນາະ. ກໍຢາກ ໃຈແທ້ກໍຢາກເຮັດໃຫ້ມັນແລ້ວ ແຕ່ວ່າຍັງບໍ່ມີໂອກາດຊິແລ້ວເທື່ອທຸກຄົນ. ເອີຍ ຫຼາຍອັນໂພດນະເນາະ ວຽກເນາະ. ເບິ່ງ ນ້ຳກະຢູ່ເປັນອັນນີ້ແຫຼະ. ຖາມວ່າມັນມີບັນຫາບໍ່ ກະແຊ່ຢູ່ນີ້ແຫຼະ ມັນຊິເປັນຫຍັງເນາະ. ຮອດຍາມໃດຍາມໜຶ່ງມັນກະຊິລົງຄືເກົ່າ. ແຕ່ວ່າໂອກາດໜ້າທຸກຄົນ ໂຕວ່າ ຄັນວ່າໂຕໄດ້ກໍ່ຂຶ້ນຫັ້ນນະ ລະເທຄານຍຶດຫົວແລ້ວ ລະຊິຊື້ດິນມາຖົມທາງຂ້າງນີ້ເນາະ ຖົມໃຫ້ມັນເຕັມ ຂ້າງນີ້ກະຊິຖົມມັນເຕັມ ລະກະຊິຈົ່ງດິນໄວ້ພ້ອມເນາະ. ຄັນວ່າປີນີ້ນ້ຳມາລະມັນບໍ່ພາເສດຂີ້ເຫຍື້ອ ບໍ່ພາເສດຂີ້ດິນໄຫຼມາ ລະກະຊິຖົມໃຫ້ມັນເຕັມຄານນີ້ເນາະ ຖົມໃຫ້ມັນພໍດີຄານນີ້ ບໍ່ໃຫ້ນ້ຳມັນຂັງຢູ່ທາງກາງນີ້ເນາະ. ແຕ່ວ່າເຮົາເຮັດກະຍັງເຫຼືອອີກ ກໍ່ຂຶ້ນອີກສູງເດ້ ບໍ່ໄດ້ມີແຕ່ສ່ຳນີ້ໄດ໋ ຄອງນີ້ນະເນາະ. ເປົ້າໝາຍຂອງການເຮັດຄອງນີ້ ຫຼາຍຄົນກໍຍັງບໍ່ທັນເຂົ້າໃຈທຸກຄົນ ຫຼາຍຄົນກໍຍັງບໍ່ທັນເຂົ້າໃຈໃນເລື່ອງນີ້ເນາະ. ເປົ້າໝາຍຂອງການເຮັດຄອງນີ້ ຖາມວ່າເຮັດເພື່ອສົ່ງນ້ຳກະໜຶ່ງໃນຫັ້ນເນາະ ຫຼັກໆກໍຄືເຮົາຢາກຖົມດິນເນາະ ຢາກຖົມດິນ. ແລ້ວກະຊິມີຄຳຖາມວ່າເປັນຫຍັງຄືບໍ່ຊື້ທໍ່ມາວາງ ມັນຊິດີກວ່າ. ແມ່ນ ຊື້ທໍ່ດີກວ່າ ປະຢັດເວລາກວ່າ ແຖມປານນີ້ນີ້ຄືຊິແລ້ວລະ ແຕ່ວ່າມັນໃຊ້ງົບປະມານສູງເນາະ ໃຊ້ງົບປະມານຄ່ອນຂ້າງວ່າສູງຫຼາຍເລີຍແຫຼະເນາະ. ຄັນວ່າຊື້ທໍ່ ຊື້ກະເກືອບ 100,000 ບາດລະ ມີແຕ່ຊື້ທໍ່ເນາະ. ອັນນີ້ທີ່ໂຕເຮັດມາຫາກໍໝົດປະມານ ຍັງບໍ່ຮອດ 20,000 ເດີທຸກຄົນ ປະມານ 18,000 ນີ້ແຫຼະ ປະມານນີ້ແຫຼະ ທີ່ເຮັດມາສ່ຳນີ້ເນາະ. ແລ້ວກະລວມກັບການຊື້ດິນອິດບລັອກຫັ້ນພ້ອມເນາະ ຕອນນີ້ໜ້າຈະໝົດປະມານໝື່ນກວ່າໆ ທີ່ໂຕຕັ້ງເປົ້າໝາຍໄວ້ ຄິດວ່າໜ້າຈະປະມານ 50,000 ແຄ່ຄອງນີ້ຊິແລ້ວເນາະ. ແຕ່ວ່າໂຕວ່າບໍ່ຮອດດອກ 50,000 ປະມານ 40,000 ກວ່ານີ້ແຫຼະ ຊິແລ້ວທັງເບິດເນາະ. ກະສາມາດປະຢັດງົບ ແລ້ວກະເຮົາສາມາດເຮັດເອງແດ່ ຄ່ອຍໆເຮັດໄປແດ່ນະທຸກຄົນເນາະ ກະຊິແລ້ວເນາະ. ເປົ້າໝາຍກໍຄືຊິເຮັດ ຫຼັງຈາກເຮັດອັນນີ້ມາ ເຮົາກໍຊິກໍ່ອິດບລັອກຂຶ້ນເນາະ. ໂຕນີ້ໜ້າຈະໄດ້ກໍ່ຂຶ້ນປະມານສາມກ້ອນຫາສີ່ກ້ອນ ເພາະວ່າໄດ້ເຮັດສູງສົມຄວນເນາະ. ກໍ່ຂຶ້ນ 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 ແລ້ວກໍເທຄານທັບຫົວເນາະ. ຫຼັງຈາກເທຄານທັບຫົວ ແລ້ວກໍຍຶດຫົວເສົາອີກ ໂຕນີ້ຊິໄດ້ຕໍ່ເນາະ ອາດຈະໄດ້ຕໍ່ເນາະ. ໂຕນີ້ຄືຊິໄດ້ຕໍ່ແຫຼະ ຕໍ່ກໍບໍ່ຍາກດອກເນາະ ຄະແນນກໍ່ຂຶ້ນ ກໍ່ຂຶ້ນແລ້ວກໍເຮັດອັນນະ ເຮັດຍຶດໂຕນີ້ໃສ່ໂຕນີ້ ຍຶດຫົວນີ້ໃສ່ໂຕນີ້ເນາະ ແລ້ວກໍຊິມີບລັອກກັ້ນນີ້ເນາະ. ຫຼັງຈາກນັ້ນເນາະ ປີນີ້ນີ້ກໍ ຄັນບໍ່ແລ້ວກໍໂຈະກ່ອນເນາະ ປີໜ້າເຮັດໃໝ່. ຫຼັງຈາກນັ້ນເຮົາກໍຊິເຮັດຝາປິດເນາະ ເຮັດຝາຊີເມັນປິດ ປິດທາງເທິງເລີຍ ເຕັງຄານເທິງນີ້ເລີຍ. ຫຼັງຈາກນັ້ນຄັນມີເງິນມີງົບແລ້ວກະ ອັນນີ້ຊິເຮັດກັນເຈື່ອນເນາະ ເຮັດກັນເຈື່ອນ ກໍ່ຂຶ້ນຈົນຈ້ຳພຸ້ນແຫຼະທຸກຄົນ. ຢາກວ່າສ່ຳໆຖະໜົນພຸ້ນແຫຼະ ກໍ່ຂຶ້ນກັນເຈື່ອນນີ້ນະ. ພີ້ ອັນນີ້ກໍໜ້າຈະປະມານປາຍພີ້ແຫຼະເນາະ ກັນເຈື່ອນເດ້ ມັນສູງຂຶ້ນປະມານນີ້ພີ້ກໍ. ແລະຖາມວ່ານ້ຳລະດັບນີ້ ຖາມວ່າມັນຂັງ ກໍບໍ່ເຖິງຂັ້ນວ່າມີບັນຫາເນາະ. ຂັງມັນກໍຂັງຢູ່ນີ້ແຫຼະ ມັນຊິໄປໃສ ມັນກໍສຸດທ້າຍນ້ຳມັນລົ້ນ ມັນກໍໄຫຼໄປຄືເກົ່າຫັ້ນນະເນາະ. ເພາະວ່າກັນເຈື່ອນເຮົາຄ່ອນຂ້າງສູງພີ້ເນາະ. ຫຼັງຈາກນັ້ນຖົມດິນປິດເບິດເລີຍເນາະ. ຄອງນີ້ຄືມັນຢູ່ໃຕ້ດິນເຮົາລະບາດນັ້ນເນາະ. ບາງຄົນກໍຍັງບໍ່ທັນເຂົ້າໃຈວ່າໂຕເຮັດຄອງນີ້ເພື່ອແຄ່ລະບາຍນ້ຳເນາະ, ບໍ່ແມ່ນເພື່ອແຄ່ລະບາຍນ້ຳເດ້, ຕ້ອງການປິດຖະໜົນເນາະ, ຕ້ອງການປິດຖົມດິນເຕັມນີ້ເນາະ. ແລ້ວກະຊິມີຖະໜົນເອົາລົດແລ່ນເຂົ້າມານີ້ເນາະ, ແລ່ນເຂົ້າມານີ້ ສາມາດໄປຈອດລົດໃນເຮືອນພຸ້ນໄດ້, ສາມາດເຮັດບ່ອນຈອດຢູ່ພຸ້ນໄດ້ເນາະ. ແລ້ວກະບໍ່ຢາກທຽວດິນເຂົາ, ອັນນີ້ເປັນດິນເຂົາເດີ ດິນຄົນອື່ນເນາະ ທີ່ບໍ່ແມ່ນດິນເຮົາ. ປັດຈຸບັນເຮົາຫາຍໃຈຮ່ວມກັບດັງຄົນອື່ນວ່າຊັ້ນຊະເນາະ. ເຮົາຫາຍໃຈຮ່ວມກັບດັງຄົນອື່ນ ສາມາດຂີ່ລົດແຕ່ຄອງນັ້ນລົງມາພີ້ ແລ້ວກໍໄປຈອດລົດ. ອັນນັ້ນກໍແມ່ນດິນເຂົາຄືກັນ ທີ່ບ່ອນໂຕເຮັດບ່ອນຈອດລົດຫັ້ນ ລົດອັນນ່າເຮັດລອຍຫັ້ນກໍດິນເຂົາເນາະ. ຄັນວ່າໂຕຢາກເຮັດແລ້ວນີ້ ໂຕວ່າຊິເຮັດບ່ອນຈອດລົດຢູ່ຟາກນີ້ເນາະ, ຊິເຮັດບ່ອນຈອດລົດຟາກນີ້ ຫຼືວ່າອາດຈະເປັນຟາກນີ້ເນາະ ກໍບໍ່ຮູ້ເທື່ອໂຕນີ້ນີ້ເນາະ. ບາງທີກໍຊິເຮັດທາງໜ້າເຮືອນ ຄັນວ່າເຮັດແລ້ວເດ້ເນາະ. ແຕ່ກໍແຜນການອະນາຄົດອີກຍາວນານພຸ້ນແຫຼະທຸກຄົນ ເພາະວ່າປັດຈຸບັນນີ້ກະຍັງຕ້ອງການ ງົບເຮົາບໍ່ພໍວ່າຊັ້ນຊະເນາະ. ເຮົາກໍເລີຍຄ່ອຍໆເຮັດເປັນ ຄ່ອຍເປັນຄ່ອຍໄປ ສາມາດເຮັດເອງ. ແລ້ວກະໂຕຍກໍເລີຍບໍ່ຊີຣຽສວ່າຄານນີ້ມັນຊິງາມບໍ່ງາມ ເຫັນບໍ່? ໂຕຍໃສ່ໄມ້ແບບກໍໃສ່ໄມ້ເລັກຈິກຈອກ ໃສ່ໄມ້ພວກນີ້ແຫຼະ ມັນບໍ່ງາມກໍຢ່າມັນຫັ້ນນະທຸກຄົນ ເພາະວ່າເຮົາບໍ່ໄດ້ຊີຣຽສເລື່ອງຄວາມງາມຢູ່ລະ. ສຸດທ້າຍເຮົາກໍເອົາດິນຖົມປິດໄວ້ເນາະ. ຫຼາຍຄົນບໍ່ເຂົ້າໃຈ ເຊິ່ງປັດໄຈຫຼັກໆເນາະ ທີ່ໂຕຍຢາກສ້າງມາ ບາງຄົນກໍຊິຖາມວ່າເພື່ອຫຍັງ? ໜຶ່ງກໍເພື່ອລະບາຍນ້ຳ, ສອງກໍໃຫ້ມີທາງລົດເຂົ້າໄປເຮືອນເນາະ, ສາມ ຫຼັກໆກໍຄືໃຫ້ໜ້າບ້ານມັນກວ້າງຂຶ້ນເນາະ, ໃຫ້ເຮົາມີພື້ນທີ່ຫຼາຍຂຶ້ນ. ເຊິ່ງອະນາຄົດໂຕຍວ່າຈະເຮັດຮ້ານຂາຍເຄື່ອງກໍ່ສ້າງເນາະ, ເຮັດຂາຍເຄື່ອງກໍ່ສ້າງ ແລ້ວກະຊິເຮັດບ່ອນໄວ້ປູນ ໄວ້ຊີເມັນ ເຮັດບ່ອນໄວ້ເຫຼັກ ເສີມອອກມາທາງຂ້າງນີ້ເນາະທຸກຄົນເນາະ. ຊິເສີມອອກມາທາງຂ້າງນີ້ ຊິຕັ້ງອັນນ່າຮ້ານເຂົ້າມາອີກທາງຂ້າງນີ້ອີກເນາະ ໃນອະນາຄົດເດ້ ຍັງບໍ່ແມ່ນປັດຈຸບັນເດ້ ປັດຈຸບັນບໍ່ມີເງິນແລ້ວເນາະ. ອະນາຄົດນີ້ຕ້ອງມີແນ່ນອນ ແຕ່ວ່າໂຕເຮັດເພື່ອຫຍັງ? ເຮັດເພື່ອອະນາຄົດເນາະ ວາງແຜນໄວ້ເພື່ອອະນາຄົດ ເຮົາຕ້ອງໄດ້ເຮັດເນາະທຸກຄົນ. ນີ້ ມື້ໜຶ່ງຟ້າແດດ ມື້ໜຶ່ງຝົນຕົກທຸກຄົນເດ້. ຄັນວ່າມື້ນີ້ຝົນບໍ່ຕົກນີ້ ມື້ແລງຈະຊິໄປກຣີດຢາງນີ້. ກຳລັງເຮີເນາະທຸກຄົນເນາະ ກຳລັງໄດ້ເງິນນຳອັນນ່າ ການກຣີດຢາງຢູ່ໃໝ່ໆເນາະທຸກຄົນເນາະ. ປະມານນີ້ແຫຼະທຸກຄົນ ເຊິ່ງອະນາຄົດນີ້ກະຕ້ອງໄດ້ເຮັດແນ່ນອນເນາະ ຕ້ອງໄດ້ສ້າງແນ່ນອນ ເພື່ອໃຫ້ມັນເປັນຜົນດີຫັ້ນແຫຼະເນາະ ແກ່ເຮົານີ້ແຫຼະ ບໍ່ໄດ້ເພື່ອຄົນອື່ນດອກເນາະ. ອັນນີ້ ກ້ອງກັນຄານ້ຳທຸກຄົນເດ້ເນາະ ປະມານນີ້ເນາະ ເຮັດຄອງ. ແຕ່ຖາມວ່າເຮັດໄດ້ບໍ່ ຕອນນີ້ນີ້ກໍຍັງບໍ່ທັນມີເວລາເນາະ ປະມານບາງທີມື້ອື່ນ ໂອ້ຍ ມື້ອື່ນ ຄັນວ່າມື້ນີ້ໂຕຍບໍ່ໄດ້ໄປກຣີດຢາງ ມື້ອື່ນໂຕຍໄປກຣີດຢາງ ແລ້ວກະອາດຈະພັກຜ່ອນ ແລ້ວກະມື້ຮືໂຕຍອາດຈະພັກໜ້າຢາງ ແລ້ວໂຕຍຊິມາເລີ່ມເທໂຕນີ້ອີກເນາະ. ຢາກເຮັດໃຫ້ມັນແລ້ວຢູ່ທຸກຄົນ ແຕ່ວ່າມັນກະຫຍຸ້ງຫຼາຍຢ່າງຢູ່ເນາະ. ເບິ່ງ ໂຕຍກະມີເຫຼັກມີຫຍັງທີ່ຊື້ມາຊຸດກ່ອນໜ້ານີ້ ກະຍັງເຫຼືອຫຼາຍເສັ້ນຢູ່ ກະຍັງບໍ່ທັນແລ້ວຢູ່. ມື້ວານນີ້ວ່າຊິເທໃຫ້ມັນແລ້ວເບິດ ກະຮອດວ່າ ໂອ້ ລອຍທຸກຄົນເດ້ ເມື່ອຍແທ້ເມື່ອຍວ່າ ກະເລີຍໂຈະເນາະ ໂຈະໄປເລີຍ. ມື້ນີ້ນີ້ກະວ່າຊິມາລອງເລື່ອຍໃໝ່ເນາະ ຢາກເທໃຫ້ມັນແລ້ວໆໄປຢູ່ ບໍ່ແລ້ວຈັກເທື່ອ ພໍ່ແມ່ພີ່ນ້ອງເອີຍ. ດຽວໄປລອງເລື່ອຍ ແລ້ວກະຊິໄປລອງ ຊິໄດ້ໄປເຮັດຟືນໃຫ້ແມ່ຈັນເນາະ ເພາະວ່າແມ່ຈັນຢາກໄດ້ຟືນ. ໂອ້ ແມ່ຈັນຂົນໄມ້ມາບັກຫຼາຍໆລະ ນີ້ ໄມ້ຟືນ ແມ່ຈັນເພິ່ນຂົນມາລະ. ດຽວໂຕຍຊິເຮັດເປັນທ່ອນໃຫ້ມັນນ້ອຍກວ່ານີ້ເນາະ ໂດຍການໃຊ້ເລື່ອຍຂອງໂຕຍເອງ. ມາທົດສອບເບິ່ງເນາະ ວ່າມັນຊິເວີກສ່ຳໃດເນາະ. ເອົາມີດມານຳ ເພື່ອອັນໃດມັນຟັນຍາກເນາະ. ຂໍແບັດເຕີຣີ ຂໍແບັດເຕີຣີ. ບາງຄົນກໍຖາມວ່າເປັນຫຍັງໂຕຍຄືບໍ່ຕັດຟືນຕັດຫຍັງໃຫ້ແມ່ຈັນ? ບໍ່ທັນເນາະ ວຽກຫຼາຍ ຝົນຕົກ ຝົນຕົກແທ້ຝົນຕົກວ່າ. ຊື້ມາເປັນຫຍັງບໍ່ໃຊ້ແດ່ເລື່ອຍ? ບໍ່ທັນ ມີແຕ່ຄຳຕອບດຽວຄືບໍ່ທັນເນາະ. ດຽວໂຕຍຊິເຮັດບ່ອນວາງດີໆໄວ້ ດຽວໂຕຍຊິເຮັດບ່ອນໄວ້ຟືນເນາະ ໄປແຈມຊະ. ປັນກອຂຶ້ນງາມໆ ເອົາໄວ້ ນີ້ເນາະ ດຽວເຈົ້າຊິເຮັດຢອງໄວ້ ຢອງໄວ້ຢູ່ນີ້ ແລ້ວກະຄັນມີເວລາກະຊິເອົາໄປໃຫ້ອູຄຳ ເພາະວ່າດຽວນີ້ນີ້ ຟືນຂາດເຂີນທຸກຄົນເອີຍ ຟືນບໍ່ຄ່ອຍມີເນາະ. ດຽວເຈົ້າຊິເຮັດທ່ອນນ້ອຍໆ ເຮັດທ່ອນນ້ອຍໆ ສັ້ນໆ ໄວ້ໃຫ້ອູຄຳເນາະ. ໃສ່ຄັກແທ້ຄັກວ່າທຸກຄົນເດ້ ໃຜຢາກໄດ້ໄປຫາຊື້ໃນແອັບລາຊາດ້າ ມີຫຍັງກໍໄດ້ເນາະ ມັນມີຫຼາຍຢູ່ໃຫ້ເລືອກ. ດຽວຕົວເຮັດທ່ອນນ້ອຍໆ ອັນນີ້ໄວ້ ແລ້ວກໍເອົາໄປໄວ້ໃຫ້ອູຄຳໃສ່ເນາະ. ແຕ່ປັດຈຸບັນໄມ້ມັນກໍຍັງປຽກຢູ່ດອກ. ໃຫ້ມັນໄດ້ໃຊ້ສະດວກສະບາຍເນາະ. ພໍດີແມ່ຈັນກໍຈົ່ມວ່າບໍ່ມີຟືນໃຊ້ລະ ເຮັດຊະ. ເຮັດທ່ອນງາມໆ ປະໄວ້ເລີຍເນາະ. ອັນນີ້ກໍເຮັດ ນີ້ ເຮັດເປັນທ່ອນນ້ອຍໆ ປະໄວ້ເລີຍ. ແຈ່ມ ບອກເລີຍ ໃຊ້ດີແທ້ດີວ່າທຸກຄົນ ໃຜຢາກໄດ້ຄືໄປຊອກຊື້ເອົາເນາະ. ໂຕຍກໍບໍ່ໄດ້ມີຂາຍດອກ. ເພາະວ່າຢູ່ລອງຊານນີ້ກໍໄດ້ໃຊ້ຟືນເປັນສ່ວນໃຫຍ່ເນາະ. ດຽວໂຕຍຊິຊອຍໆ ແລ້ວບໍ່ເລີກຈຶ່ງມ້ຽນບາດດຽວ. ເອົາໄວ້ໃຫ້ອູຄຳໄປໜຶ້ງເຂົ້າເນາະ. ບໍ່ຮູ້ວ່າຟືນສ່ຳນີ້ມັນແຫ້ງພໍບໍ່? ໂອ້ ສະດວກຂະໜາດທຸກຄົນເດ້. ເຮັດໄວ້ໃຫ້ອູໜຶ້ງເຂົ້າ. ກ່ອນໜ້ານີ້ກໍຈົ່ມວ່າບໍ່ມີຟືນໃຊ້ລະ. ເອົາໄປແນ່ນີ້ ບຶດດຽວເບິດ ບຶດດຽວເບິດເລີຍ. ອັນນີ້ໂຕຄືຊິເອົາກະສອບມາໃສ່ແລ້ວກໍໄປໄວ້ໃຫ້ອູໃສ່ເລີຍແຫຼະນີ້. ເຮັດແນວສັ້ນໆໄປເລີຍເນາະ ບໍ່ຍາກ. ແຕ່ກໍຄືວ່າແຫຼະ ມັນຍັງບໍ່ທັນແຫ້ງດີ. ດຽວຊິກອງໄວ້ ກອງໄວ້ກ່ອນເນາະ ໃຫ້ມັນແຫ້ງໆດີໆ ຈຶ່ງເລີ່ມຂົນໄປໄວ້ໃຫ້ອູ. ທີ່ຈິງໄມ້ແບບນີ້ໄປເຮັດຖ່ານນີ້ ໂອ້ ສຸດຍອດທຸກຄົນເດ້. ໃຫ້ໄອ້ດຳມາເອົາ ໄອ້ດຳກໍບໍ່ມາເອົາຈັກເທື່ອ. ຂະໜາດເອົາໄຫ້ລ້າກໍຍັງບໍ່ມາເອົາເນາະ ຄາຫຼາຍວຽກໂພດ. ບັດຕອນບໍ່ມີໄປເລາະຕັດເອົາແທ້ເອົາວ່າ ບັດຕອນມີໃຫ້ຟຣີພັດບໍ່ມາເອົາເນາະ. ຈົ່ມລັກຈົ່ມຂວັນໄອ້ດຳ. ຄັນເອົາໄປກໍຄືຊິດັງບໍ່ທັນໄດ້ ເພາະວ່າມັນຍັງປຽກຢູ່. ນີ້ ສະບາຍແທ້ສະບາຍວ່າເນາະ. ທີ່ຈິງພວກໄມ້ໃນກິ່ງໄມ້ພວກນີ້ນີ້ສາມາດເອົາໄດ້ເບິດເລີຍ. ແຕ່ກະຢ່າຊະເນາະ ຕົວປາຍພວກນີ້ຈູດຊະ. ດຽວຫຼັງຈາກແລ້ວໂຕນີ້ ໂຕຊິໄປຕັດແຕ່ງກິ່ງຕົ້ນໄມ້ອັນນັ້ນ. ເອົາສ່ຳນີ້ພໍກ່ອນເນາະ ພວກຟືນພວກນີ້ ເພາະວ່າຄະແນນໃຊ້ໝົດເນາະ ໃຊ້ໝົດກ່ອນລະຈຶ່ງວ່າກັນໃໝ່. ຖ້າມັນແຫ້ງໆລະຈຶ່ງຂົນໄປໃຫ້ເພິ່ນໃຊ້ອັນນ່າ ໜຶ້ງເຂົ້າເນາະ. ຊ້ຳອັນນີ້ຊະ ແລ້ວມັນຈະເຮັດເປັນເສດທີ່ນີ້. ຄັນຖິ້ມປະໄວ້ກໍຄືຊິຂໍລໍແຄແລຢູ່ນີ້ເນາະ. ນີ້ລະເນາະ ເຂົາເຈົ້າວ່າມີອຸປະກອນດີ ມີໄຊເກີນເຄິ່ງເນາະ. ຈັກເຫັນບໍ່ເຫັນບໍ່ຮູ້ເລີຍ. ໃສ່ໄປໃສ່ມາແລ້ວກໍຍານໆ. ດຽວປະໄວ້ຕາກແດດໄວ້ຈັກ 3-4 ມື້ ແລ້ວໂຕຊິໃສ່ກະສອບໄປໃຫ້ໄວ້ໃຫ້ອູ່. ອັນນີ້ໜ້າຈະໄດ້ກະສອບໜຶ່ງຢູ່. ມັນຄືຍານໄວແທ້. ຈິງໄມ້ໂຕນີ້ມັນແຫ້ງແລ້ວນີ້ ສຳລັບໄມ້ໝາກນ້ຳນົມ ແຕ່ໄມ້ໝາກມ່ວງນີ້ກະຍັງບໍ່ທັນແຫ້ງດີເທື່ອ. ແຕ່ວ່າຊິຕັດແຕ່ງກິ່ງຕົ້ນອັນນະ ຂົມກະເດົາຫັ້ນ ຕັດແຕ່ງກິ່ງຕົ້ນອັນນີ້ ເພາະວ່າຕໍ່ໄປນີ້ຄືຊິລຳບາກເນາະ ເພາະວ່າ ແຕ່ວ່າຊິເອົາໄປອັນນະ ໄວ້ຊ່ວງປູກຢາງເນາະ ເພາະຊິເອົາລົງຫຼາຍມື້ແລ້ວກໍບໍ່ມີໂອກາດໄດ້ເອົາລົງເລີຍ. ຕູບເຮົາກະຢູ່ນີ້ເນາະ. ຄັນວ່າຕັດແຕ່ງນີ້ມັນຕ້ອງໄດ້ຂຶ້ນໄປບັກທຸກຄົນ ຕົ້ນອັນນີ້ ດີແທ້ ຄ່ອຍໆຂຶ້ນໄປກໍດີຄືກັນ. ໂອ້ ຕົ້ນມະຂາມເຮົາກໍໄດ້ ງາມເດ້ຕົ້ນກົກເວີຍ ປາຍມັນລະບໍ່ໃຫຍ່. ຫວາຍ ເກືອບໄປຖືກລົກຖືກມັນລະ. ໃຈແທ້ຢາກຍ້າຍມາເລີຍ ຕົ້ນມະຂາມຫວານ ເອົາມາແຕ່ໄຊຍະບູລີ. ເນຍ ໂຕຊິຕັດແຕ່ງກິ່ງຕົ້ນພວກນີ້ນະ ເພາະວ່າເນຍ ໂຕຊິປູກຢາງໃສ່ນີ້ ແຕ່ວ່າມັນກໍມີຄວາມສ່ຽງຢູ່ ມັນເອນໄປໃສ່ກັບຄອກໄກ່ເນາະ. ໃຈແທ້ກໍຖ້າມີຕົ້ນຕານມີຫຍັງ ມັນຕ້ອງໄດ້ຂຶ້ນໄປຊອຍນະ. ດີແທ້ກໍຖ້າຕົ້ນຕານຫຍັງມາຊ່ວຍ ແລ້ວກໍຈຶ່ງຊິຕັດກໍດີຄືກັນ. ອັນນີ້ໄດ້ເຮັດຄົນດຽວຢູ່ ມັນກໍຢາກຫຍຸ້ງຢູ່ເນາະ. ເຫັນອັນນະ ຢູ່ຝັ່ງໄທເຂົາເຈົ້າມີແນວເກາະອັນນີ້ໃສ່ກັບອັນນະ ໂສ້ງນີ້ຄັກໆ. ຄັກ ຄັກ ຄັກອີ່ຫຼີ. ເອີ ບໍ່ຮູ້ຊິເລີ່ມຕົ້ນດ້ວຍຕົວໃດກ່ອນເນາະ ກໍຄ່ອຍຊອຍຕົ້ນນີ້ຊະເນາະກ່ອນ. ດີແທ້ກໍຕ້ອງໄດ້ຂຶ້ນໄປນະທຸກຄົນ. ເອົາມັນຊິທັບເຂົ້າກັນ. ມັນຊິທັບໂທລະສັບພ້ອມ. ດຽວຕ້ອງຊິຂຶ້ນໄປເລີຍດີກວ່າເນາະ. ເອີ ເຈັບອີກແລ້ວທຸກຄົນ. ເຈີອີກແລ້ວ ອີພໍ່ອີແມ່. ເຈີຂອງດີອີກແລ້ວ ຮັງແຕນອີກແລ້ວ ພໍ່ແມ່ພີ່ນ້ອງເອີຍ. ແສບເລີຍ ແຕ່ບໍ່ຮູ້ວ່າຮັງມັນຢູ່ໃສ ແຕ່ໂຕເຫັນແມ່ມັນຢູ່ ມັນກັດເມື່ອກີ້. ໂອ້ຍ ຕາຍ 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 ແຖວນີ້ຮັງແຕນຫຼາຍໆເວີຍ. ໂຕກໍບໍ່ຮູ້ວ່າມັນຢູ່ແຖວໃດອີກເດ້ນີ້. ເຮົາບໍ່ເຫັນຮັງມັນແລ້ວ ເຮົາມາແນວນີ້ນີ້ ອັນຕະລາຍທຸກຄົນ. ຕອນນີ້ໂຕແສບ ປວດໄປເບິດແຂນນີ້ ແຕ່ເບິ່ງນີ້ໜ້າຈະແມ່ນແຕນເນາະ ແຕ່ໂຕບໍ່ເຫັນຮັງມັນ. ບໍ່ຮູ້ວ່າຮັງມັນຢູ່ໃສເນາະ ຄັນເຫັນຮັງມັນກໍໄຄເດ້. ກ່ຽວລະສອຍໂຕນີ້ລົງກ່ອນ. ກັດເຂົ້ານີ້ທຸກຄົນ ຕອນນີ້ຄືເປັນວົງໃຫຍ່ເລີຍ ແຕ່ໂຕບໍ່ແຄເນາະ ມື້ນີ້ຈັ່ງໃດໂຕກໍຕ້ອງໄດ້ຕັດ. ບໍ່ຮູ້ວ່າຮັງມັນຢູ່ໃສ. ເຫັນແມ່ມັນລະຈຶ່ງບິນແລ່ນເນາະ. ເອີຍ ແມ່ນລະ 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 ຢູ່ນີ້ແຫຼະ ຢູ່ນີ້ແຫຼະ. ເອີ ເຄລະບັດນີ້ນະ ຖືກໄປອີກສອງທຸກຄົນເດ້ ເປັນສາມ. ບໍ່ຫຼາບບໍ່ຈຳເນາະ ແຕ່ວ່າເຈັບອັນນີ້ນີ້ ເຈັບປະມານນັ້ນນະ ມັນເຈັບໄດ້ປະມານສອງມື້ສາມມື້ເນາະ ຄັນບໍ່ກັດມືເຮົາລະກະແລ້ວ ກັດແຂນນີ້ກະຢ່າມັນເນາະ. ນີ້ທຸກຄົນ ຊິໃຫ້ເບິ່ງ ແຕ່ວ່າບາງຄົນແພ້ນີ້ກະເຈັບໜັກກໍ ນີ້ທຸກຄົນເຫັນບໍ່? ເຫັນແຂນບໍ່? ແດງໆນີ້ແມ່ນແຫຼະນີ້ນະ ນີ້ແຫຼະ. ໂອ້ ກັດຖືກອັນໜຶ່ງ ບ່ອນໜຶ່ງຫຼືສອງບ່ອນຕອນນີ້ ຕົວຍັງເບິ່ງຢູ່. ໂອ້ ສອງບ່ອນທຸກຄົນ ໜ້າແຂນນີ້ນຳອັນໜຶ່ງ ນີ້ທຸກຄົນເຫັນບໍ່? ຢູ່ໜ້າແຂນນີ້ອັນໜຶ່ງ. ຕອນນີ້ສາມແມ່ແລ້ວເນາະ ແຕ່ວ່າງາໄມ້ມັນລົງລະ ມັນກະກັດໄວໆເວີຍ. ຕົວຢາກເຫັນຮັງມັນຂະໜາດໃດນີ້ ບໍ່ຮູ້ວ່າຮັງມັນຢູ່ໃສ. ແຕ່ວ່າທີ່ແນ່ໆນີ້ມັນຢູ່ໃນງາຕົວນີ້ນີ້ແຫຼະ. ໂອ້ ບໍ່ແມ່ນທຸກຄົນເດ້ ແຕ່ຕົວເຫັນແມ່ມັນລະ ຕົວເຫັນມັນບິນລະ ແຕ່ບໍ່ຮູ້ວ່າ ແຕ່ຕົວຊິສັງເກດໄດ້ວ່າມັນຊິບິນເຂົ້າໝ່ອງໃດ. ຄັນວ່າມັນບິນເຂົ້າໝ່ອງໃດກໍສະແດງວ່າມັນຢູ່ໝ່ອງຫັ້ນແຫຼະ. ພຸ້ນ ມັນບິນຢູ່ເທິງພຸ້ນນະ. ດຽວຕົວຊອກຮັງມັນກ່ອນ. ຕາຍເດ້ເປັນຕານີ້ ບິນຊອກຮັງມັນທຸກຄົນ. ຕອນນີ້ຕົວເຫັນລະວ່າຢູ່ໃສ ຢູ່ໃກ້ໆບ່ອນຕົວຕັດເລີຍ ເຫັນບໍ່ນີ້? ນີ້ ແລ້ວຕົວຕັດຢູ່ນີ້ເນາະ. ສົມພໍແຫຼະ ມັນຄືກັດຕົວໄວແທ້. ຖືກສາມແມ່ທຸກຄົນຕອນນີ້. ແຕ່ວ່າຕອນນີ້ ວາຍ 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 ເລື່ອຍຫຼົ່ນ ເລື່ອຍຫຼົ່ນ. ຕອນນີ້ນີ້ກໍຄື ມັນຍັງບິນຊອກຮັງມັນຢູ່ເນາະ. ກ່ຽວກັນເດີ ໄປຢູ່ສ່ຳໃຜຢູ່ສ່ວນຂອງໃຜຂອງມັນເດີ. ແຕ່ວ່າຮັງມັນນີ້ຢູ່ນີ້ເນາະທຸກຄົນເນາະ ແຕ່ວ່າແມ່ມັນບໍ່ເຫັນລະ ເພາະວ່າມັນບິນໄປທາງອື່ນລະ. ນີ້ ອັນນີ້ຄືຮັງມັນເນາະ ນີ້ເນາະ. ປາສະຈາກບໍ່ໄດ້ດອກທຸກຄົນ ທຳມະຊາດເນາະ. ເຮົາເຮັດອັນນີ້ເຮົາຕ້ອງໄດ້ເຊບຕົວເອງ ຄັນບໍ່ເອົາອອກນີ້ກະລຳບາກເຮົາເນາະ. ບໍ່ຮູ້ວ່າຕອນເຮົາລາກລົງນີ້ມັນຊິກັດເຮົາອີກບໍ່? ບໍ່ລາກບໍ່ຈຳໃສ່ກະໄດ້. ທີ່ແນ່ໆຄືແມ່ມັນບິນວ່ອນໄປວ່ອນມາຢູ່ເນາະ. ເລື່ອງຂອງມັນລະອັນນັ້ນ ບິນຢູ່ເທິງພຸ້ນແຫຼະທຸກຄົນ. ຊອຍເຄີຍນະ. ມ້ຽນເລີຍເນາະ ກອງໄວ້ເປັນຈຸດ ແລ້ວກະ ຄັນມີໂອກາດແລ້ວກະເຜົາຫັ້ນ. ດຽວໄມ້ມັນເນາະ ເອົາໄວ້ເຮັດຟືນເນາະ. ຢ່າເດີ ສ ສຽວ ສຽວ ຢ້ານມັນຊິມາຕອດມາຕ່ອຍອີກ. ແຕ່ຕອນນີ້ກໍຍັງມີແມ່ບິນເວີ່ນໄປເວີ່ນມາຢູ່. ເຮັດໄປລະແວງໄປທຸກຄົນເດ້. ໃຊ້ງານໄດ້ແທ້ທຸກຄົນ ຂອງແທ້ອີ່ຫຼີ. ໃຜຢາກໄດ້ໄປຫາຊື້ເອົາເນາະ. ດຽວໂຕຊິຄ່ອຍໆສອຍລະ ສຸດທ້າຍໂຕຊິມາຖ່າຍທຸກຄົນເບິ່ງວ່າໂຕສອຍໄປຮອດໃສເນາະ. ມື້ນີ້ຊິຄ່ອຍໆເຮັດໄປເນາະ ບໍ່ຮູ້ວ່າຊິມ້ຽນໄດ້ສ່ຳໃດ ຊິຖ່າຍທຸກຄົນເບິ່ງເດີເນາະ. ເພາະວ່າຕອນໂຕຕັດນີ້ອາດຈະໄດ້ລະແວງແດ່ ໄດ້ຄ່ອຍໆເຮັດໄປແດ່ເນາະ. ໂຕຊິໄດ້ຂຶ້ນຕົ້ນໄມ້ ແລ້ວຊິບໍ່ມີໃຜຈັບກ້ອງເນາະ. ແລ້ວບາດແລ້ວໂຕຊິຖ່າຍທຸກຄົນເບິ່ງອີກເນາະ. ຂຶ້ນມາແລ້ວພໍ່ແມ່ພີ່ນ້ອງເອີຍ ນີ້ເດີ ນີ້ເດີ ງານີ້ເນາະ. ຢາກບອກວ່າໃຊ້ດີແຮງເນາະ ຮຽບຮ້ອຍ. ງ່າຍບໍ່? ໂຄດງ່າຍ. ຈະໄປຕຳຄອກໄກ່ກໍພໍລະ ເພາະວ່າຕັດເປັນຫຍັງ? ຕັດອັນໜຶ່ງກໍບໍ່ໃຫ້ບັງຕົ້ນອັນນະ ຢາງພາລາເນາະ. ຕັດອັນສອງກໍ ມັນຍາວ ມັນສູງຫຼາຍ ແລ້ວເຮົາກໍແໝ່ນບໍ່ໄດ້ເນາະ. ຄັນເຮົາຕັດລົງນີ້ ເວລາມັນປົງຍອດປົງຫຍັງ ເຮົາສາມາດແໝ່ນເອົາໄປກິນໄດ້ທຸກຄົນ ໃບຂົມກະເດົາເນາະ. ມັນສູງຕົວນີ້ນີ້ ເຫັນບໍ່? ມັນເອົາບໍ່ໄດ້ທຸກຄົນ ມັນສູງແຮງ ເບິ່ງແມ. ດຽວລາວຊິຖ່າຍຜົນງານໃຫ້ເບິ່ງເດີ. ລອງອອງແລງແອງເນາະ. ຕອນນີ້ກໍຄືໂຕຊິໂຊປະສິດທິພາບໃນການຕັດໄມ້ໂຕນີ້ທຸກຄົນ. ເບິ່ງ ມັນບໍ່ແມ່ນນ້ອຍໆເດ້ນີ້ ໃຫຍ່ສົມຄວນເນາະ. ໂອ້ໂຫ ເກືອບລະ ບັກໂຕຍເກືອບລະ ໄມ້ມັນງັດຕີນທຸກຄົນເດ້ ເກືອບຕົກນຳໄມ້ ເຫັນບໍ່? ໂອ້ ໂຄດແຈ່ມ. ດຽວໂຕຊິຕັດອັນນີ້ອອກນຳເນາະ ບໍ່ທຸກຄົນ ກ້ຽງເຕີເນາະ. ຕົ້ນໄມ້ບັກໃຫຍ່ ເກັ່ງແທ້ເກັ່ງວ່າເລື່ອຍອັນນີ້. ໂອ້ ສຸດຍອດເລີຍ ຍອມຮັບໃນຄວາມເກັ່ງເລີຍ. ວ່າຈັ່ງໃດ? ຮະ? ເອີ ດີແລ້ວ. ດຽວໂຕຊິມ້ຽນນີ້ກໍຊິໄປສົ່ງຫົວອາຫານແລ້ວທຸກຄົນເບິ່ງ. ຄັກຂະໜາດ ໂອ້ ຄັກແທ້ຄັກວ່າ ໂຕເຮັດ. ດຽວຊິຊອຍເປັນທ່ອນເປັນທ່ອນຖິ້ມເຂົ້າໄປເນາະ ແລ້ວມື້ໜ້າຈຶ່ງມ້ຽນ. ໂອ້ ລອງຊານຢາກໄດ້ຟືນເລີຍມາຊອຍຟືນອັນນີ້ໃຫ້. ຢາກໄດ້ຟືນໄປດັງໄຟໜຶ້ງເຂົ້າ. ອັນ ເສຍດາຍດັງຖ່ານຂາຍຫັ້ນແລ້ວ ຄັນດັງຖ່ານນັ້ນ ເດືອນໜຶ່ງກໍຊິກາຍຫຼາຍເປົາຫັ້ນນະ. ເຮົາກໍມີຟືນຫຼາຍຢູ່ເຮືອນ ແລ້ວກໍສວນຢາງກໍບໍ່ຄ່ອຍເຫັນເນາະ ດຽວນີ້ເນາະ. ຄັນໄປເອົາກໍ ໂອ້ຍ ມີແຫຼະເນາະ ໄປເອົາກໍມີຫັ້ນແຫຼະ. ໜ້າໄປເອົາຟືນຢູ່ສວນບໍ່ເນາະ. ອ່ະ ທຸກຄົນເນາະ ແລ້ວວຽກໄປມື້ນີ້ ເປັນໃດ ເອົາໄວ້ເຈີກັນຄລິບໜ້າເດີທຸກຄົນເດີເນາະ. ມ້ຽນນັ້ນກ່ອນ. ຮະ? ໂອ້ ບໍ່ມ້ຽນເທື່ອມື້ນີ້. ມ້ຽນຈັ່ງໃດ ແມ່ແກ່ນກໍສັ່ງຫົວອາຫານ ມື້ໜຶ່ງອັນໜຶ່ງ ມື້ໜຶ່ງອັນໜຶ່ງ ອັນໃດກໍໂຕເບິດ ມັນຊິໄປທັນ. ເບິ່ງມື້ໃດວ່າງພຸ້ນແຫຼະອີກນະ. ເອົາຂານັ້ນໃຫ້ຂ້ອຍ ດຽວຂ້ອຍຫິ້ວໄປໃຫ້. ເປັນຈັ່ງໃດ ໄວ້ເຈີກັນຄລິບໜ້າທຸກຄົນ. ສຳລັບຄລິບນີ້ ບາຍບາຍ. ດັງວັນນີ້ຄືຊິງ່າຍນະ ເຕົາເຮົາເນາະ. ບາຍບາຍ. ບາຍບາຍ. ເຈີກັນຄລິບໜ້າເດີທຸກຄົນເດີ. ຕາ.